ຊື່ຫຍັງ ຜູ້ອັນຮັບບັດເຊີນນີ້ ຊື່ຫຍັງ? ຊື່ສົມປອງ. ຊື່ສົມປອງ. ຜູ້ນີ້ເດ? ຕອນນີ້ກະຂີ່ລົດມາຮອດບ້ານນາຄານແລ້ວເນາະ. ດຽວຊິພາຄົນໄປເບິ່ງແຫ່ເຂີຍ ແລ້ວກະຊິເຂົ້າໄປໃນງານລ້ຽງພ້ອມກັນເນາະ. ໄປຕິດຕາມເບິ່ງບັນຍາກາດໝົດເລີຍທຸກຄົນ. ໄປ ສົ່ງບັດເນາະ ຫຼັງຈາກແຫ່ເຂີຍແລ້ວ. ຍິນດີຂະໜາດ ຍິນດີຂະໜາດ. ບໍ່ໄດ້ແມ່ນາຍອດກໍມາເອົາຄົນນີ້ກັນ ແມ່ນາກໍມາ. ເພິ່ນກໍມາເນາະ. ເອົາພຸ້ນ. ຊ່ວຍເຫຼືອເບິ່ງແຍງ ຕອນນີ້ມາສົ່ງບັດເຊີນ ຕຳໜິສ້າງເຂົາເຈົ້າ ເພື່ອໃຫ້ເຂົາເຈົ້າເປັນພົນລະເມືອງດີ. ຊື່ຫຍັງ ຜູ້ອັນຮັບບັດເຊີນນີ້ ຊື່ຫຍັງ? ຊື່ສົມປອງ. ຊື່ສົມປອງ. ຜູ້ນີ້ເດ? ໄຊຝົນ. ຊື່ໄຊຝົນ. ອັນນີ້ພໍ່ບັກແຫຼະ. ແມ່ນ. ໄປ ຈັກໜ້ອຍ ຈັກໜ້ອຍຫາບັກນັ້ນ. ທີ່ມີອັນນີ້ທີ່ວ່າເຂົາຕົກບົກຜ່ອງ. ໂອ້ຍ ຍິນມາ ຍິນມາ ຍິນມາ. ແຕ່ແລ້ວກໍຄວນສຸກເສີ ຫ່ວງບໍ່ຊີວິດ ຈິດໃຈໄວ້ອົບຕຽມກັນ ຕັ້ງເປົ້າສັດທາຍຶດໝັ້ນ ໃຝ່ຝັນເຖິງວັນວິວາ ພໍ່ແມ່ອາດມີ ບາງທີກໍຕ້ອງສຶກສາ ຊ່ວຍເປັນພາລະທຸກຢ່າງ ໃຫ້ສົມດັ່ງປາດຖະໜາ ໃຫ້ຄູ່ສົມລົດ ສົມຮັກສົມດັ່ງໂອລາ ພໍ່ແມ່ຍັງຄົງທົ່ວໜ້າ ຕາມເປົ້າໝາຍໂດຍພອນໃຈ. ຂອງຮັກໃຫ້ຍືນຍາວມາ ຢ່າແປຜັນ ຈົນວັນຊົ່ວເຖົ້າລົງໄປ ຊັບສິນເງິນທອງ ຂໍຈົ່ງແມ່ນນ້ອງຫຼັ່ງໄຫຼ ແມ້ນເກີດເປັນລູກຍິງຊາຍ ໃຫ້ເລີດດ້ວຍປະຕິພອນ. ບັດນີ້ທັງສອງສົມປອງເປັນຄູ່ກັນແລ້ວ ໄດ້ເປັນຜົວເປັນເມຍແລ້ວ ແທ້ແລ້ວກໍຄວນສຸກສັນ ແຕ່ຍາມພັງພາ ທີ່ໄປອະໄພໃຫ້ກັນ ດວງໃຈສອງຈົ່ງຍຶດໝັ້ນ ບໍ່ຂັດຂວາງ ຄູ່ດຽວເມຍດຽວ. ສອງ ສອງຄອງເປັນຄູ່ກຳລັງ ໄດ້ເປັນຜົວທີ່ແຊບແອວ.